ບາຍດີ Good morning ຕອນເຊົ້າ Good morning USA ເນາະ. ນີ້ກຳລັງຊິໄປ Costco ເນາະ ໄປເບິ່ງອາຫານເລັກໆນ້ອຍໆ ຫຼືວ່າຕະຫຼາດການເປັນຢູ່ຂອງປະຊາຊົນ ຫຼືວ່າການເປັນຢູ່ຂອງແຕ່ລະບຸກຄົນຢູ່ໃນເມືອງອາເມລິການະ. ອັນນີ້ແມ່ນຢູ່ California Sacramento ເມືອງ Elk Grove ກຳລັງຊິເດີນທາງໄປ Costco ເນາະ ໄປເບິ່ງອາຫານ ຫຼືວ່າໝາກໝອກໝາກໄມ້ ແລະ ການເປັນຢູ່ຂອງແຕ່ລະຄົນຊິເປັນແນວໃດ ແລ້ວກໍໄປເບິ່ງລາຄາເນາະ ຊິປ່ຽນແປງບໍ່ ຫຼືວ່າຍັງເໝືອນເດີມ. ອັນນີ້ກໍເປັນສີ່ແຍກໄຟແດງເນາະ ຖະໜົນ Bruceville ມາທາງຊີ້ກໍເປັນລົດຫຼາຍ ທາງນີ້ກໍຖ່າຍໄປທາງຊີ້ ເອົາມາຈັ່ງຊີ້ເນາະ ໃຫ້ຫຼາຍໆຄົນເຫັນເນາະ ເປັນຈັ່ງໃດ. ໄຟແດງໜ້ານີ້ຄືຊິແມ່ນລ້ຽວເຂົ້າ Costco. ເບິ່ງລົດຕິດມື້ນີ້ ເພາະວ່າເປັນ New Year ເນາະ ເປັນ New Year ມື້ນີ້ກໍວັນທີ 2 ເນາະ. ເຂົ້າເມືອງປີໃໝ່. ໂອ້ ນີ້ທາງເຂົ້າເນາະ Costco ນີ້ບ່ອນລ້ຽວ. ນີ້ກໍຄົນຫຼາຍເນາະ ເພາະວ່າໃຜກໍມາຊື້ຂອງກິນຢູ່ Costco. Costco ມັນເປັນບ່ອນຮ້ານ ຖືວ່າແບບ wholesale ແບບຊື້ຫຼາຍໆເນາະ. ນີ້ ສະຕັອບ ອັນນີ້ກໍແມ່ນ Costco. ນີ້ກໍປ້ຳນ້ຳມັນ Costco ນີ້ກໍປ້ຳນ້ຳມັນເນາະ. ມັນຫຍັງດັງວະ? ຄົນກຳລັງອອກມາຈາກ Costco ເນາະ. ໃຜສະຕັອບກ່ອນກໍຜູ້ນັ້ນໄປກ່ອນເນາະ ໃຜສະຕັອບນຳຫຼັງຜູ້ຫຼັງ. ໂອ້ ຄົນຫຼາຍເນາະມື້ນີ້ເນາະ ຄົນຫຼາຍມື້ນີ້ ວ່າເປັນມື້ວັນພັກເນາະ ເປັນ New Year's ວັນທີ 2 ກໍ ຮອດ Costco ແລ້ວເນາະ ອັນນີ້ຮອດ Costco ເນາະ ຮອດ Costco ແລ້ວ ຄົນຫຼາຍຂະໜາດນະ ຄົນຫຼາຍອີ່ຫຼີນະ. ໄປຂ້າງໃນກ່ອນເນາະ Costco ຄົນຫຼາຍ ຄົນບໍ່ມີບ່ອນຈອດເລີຍ ຄົນ. ຄົນຫຼາຍ ມື້ນີ້ເພາະວ່າເປັນມື້ວັນພັກເນາະ New Year ໂອ້ ຈົນບໍ່ມີຂາດ ຄົນຫຼາຍຂະໜາດ ບໍ່ມີຂາດຊ້ຳ. ໂອ້ ຄົນຫຼາຍເນາະ ທາງເຂົ້າ ທາງເຂົ້າ Costco ຕ້ອງສະແກນເນາະ. ເພິ່ນເອົາ ໃຜກໍພັກເນາະ ພັກ New Year's ແລ້ວກໍເລີຍມາທາງພີ້ ເພາະວ່າເຄື່ອງຂອງກໍ on sale. ໃຜກໍມາຊື້ເຄື່ອງຊື້ຂອງເນາະ New Year. ອັນນີ້ເປັນບ່ອນຂາຍໂທລະສັບ ບ່ອນຂາຍ Yeah. ອໍ ນີ້ຊິຄອມພິວເຕີ ແຊບເບິດ. Happy New Year. ແຊບເບິດທຸກບ່ອນເນາະ. ຄົນທາງນັ້ນກໍຫຼາຍຄົນ. ແລ້ວກໍມາຊື້ເຄື່ອງເນາະ ບ່ອນຂາຍໂຮເຊວ ກໍໄຄກວ່າຕະຫຼາດຫຼາຍບ່ອນຢູ່ ເພາະວ່າໄດ້ຊື້ຫຼາຍບາດດຽວ ໂຄສໂກ. ແລ້ວອີກມື້ກໍຖືກມື້ພັກ ໃຜໆກໍພັກ New Year ເນາະ. ໂອ້ ຫຼາຍ ອັນນີ້ບ່ອນຂາຍເຫຼົ້າໂດຍສະເພາະ. ໂອ້ 34 dollar 34.99 35 89. ອັນນີ້ສຳລັບເຫຼົ້າວາຍເນາະ 60 64 ໂອ້ ທຳມະດາເນາະ ເຫຼົ້າວາຍຄືຊິອອກໃໝ່. ນີ້ຄືແອັບເປິ້ ແອັບເປິ້ກໍມີຫຼາຍແບບເນາະ. ອັນນີ້ 99 is 10 dollar bag and 8.49 6.99 and different apple. ອັນນີ້ບານານາ 1 dollar 49 ແພກ ພໍແບກ It's 1 dollar 49 cent. ອັນນີ້ແມ່ນບ່ອນຂາຍເຂົ້າຈີ່ເນາະ 12.99 ນັ້ນເປັນ 13 dollar 5.99 6 dollar. ບ່ອນຂາຍເຂົ້າຈີ່ໂດຍສະເພາະ. ຖ້າໄປຊື້ຢູ່ຕະຫຼາດມັນຈະເປັນແພັກນ້ອຍເນາະ ອັນນີ້ແພັກໃຫຍ່ບາດດຽວ. ຂະໜາດຂ້າງໃນຂາຍສະຕໍເບີຣີ. ບ່ອນເຮັດເຂົ້າຈີ່ໂດຍສະເພາະ ມັນກໍຕ້ອງເຮັດເຂົ້າຈີ່ຫຼາຍໆແບບ ເຂົ້າຈີ່ເນາະ. ຊີ້ນເນາະ ອັນນີ້ແມ່ນເຂົ້າຈີ່ຊີ້ນ. So this is 27, 26 for ribs, pork ribs. ກ່ອນກໍມີຝຣັ່ງເສດຫຼາຍແບບ. ຄົນຫຼາຍມື້ນີ້ເນາະ ຄົນມາຊື້ເຄື່ອງເນາະ ເຄື່ອງກິນເຄື່ອງຢາກ ເພາະວ່າເປັນມື້ວັນພັກເດ້ ວັນພັກຂອງກະດູກຂ້າງນີ້ ກະດູກຂ້າງ about almost 40 dollar, 38 dollar, but two piece. This 49 dollars, 50 dollar each. This is 50 dollar each. 47, some have, some 47, 50, almost 50 dollar. ຕົວນີ້ເປັນ ໂອ້ ເປັນອັນນີ້ກໍ 30 dollar. It's 30 dollar. ອັນນີ້ແມ່ນບ່ອນເຊັກຊັນໝຽງເນາະ. We have here. It's 6.99, $7, 11.99, 13.99. All is milk. It's a chicken egg. A lot of chicken egg. ອັນນີ້ບ່ອນ section ເຈ້ຍຫ້ອງນ້ຳເນາະ ແລ້ວກໍເຈ້ຍເຊັດມື. ເຈ້ຍຫ້ອງນ້ຳຊະນິດນີ້ 8.99 ເນາະ $8.99, that means $9. Yeah, that means $9. How about this one? $3.99. Yeah. The water gone. Yeah. ອັນນີ້ກໍບ່ອນອົບໄກ່ ອົບໄກ່ເນາະ ອົບໄກ່ສຸກ ແຕ່ວ່າບໍ່ເສຍເວລາປີ້ງຢູ່ບ້ານເນາະ ມາຊື້ຢູ່ນີ້ແລ້ວກໍແລ້ວກິນ ບ່ອນອົບໄກ່ ສະບາຍ. This is 4.99 and $5, 8.99, that means $9. ເຊິ່ງ seafood ຫຼືວ່າບໍ່ແມ່ນ seafood ເປັນອາຫານທີ່ວ່າເຂົາເຈົ້າປຸງແລ້ວ ມີແຕ່ເອົາໄປຄຸກຢູ່ບ້ານ ໄປອົບຢູ່ບ້ານເນາະ ເປັນໝໍ້ ໄປອົບຢູ່ບ້ານ ທາງໃນເຂົາເຈົ້າກໍເປັນເຮັດ. How much for this one? $17.42. 7.42. This is 8.80. ອັນນີ້ mix ເນາະ ປົນກັນ ສະບາຍ 4.99, 14.99. Wow, a lot of people. ດຽວວັນພັກເນາະ ໃຜໆກໍມາຊື້ເຄື່ອງຊື້ຂອງຢູ່ຕາມຕະຫຼາດເນາະ. Yeah, a lot. A lot of people. ດຽວທ່ານນີ້ A lot of people ເນາະ coming ເພາະວ່າເພິ່ນຂາຍ wholesale ເນາະ ເພາະວ່າມັນຖືກກວ່າຢູ່ຕະຫຼາດເນາະ ຕະຫຼາດຊື້ມີຫຍັງມາຍ່ອຍມັນແພງ. ອັນນີ້ເຂົາເຈົ້າເຂົ້າມາໃສ່ຂາຍເຄື່ອງຂອງທີ່ວ່າ ກຳລັງຄຸກສຳລັບຄົນລອງ taste ເບິ່ງເນາະ ອາຫານແຊບບໍ່ ຫຼືບໍ່ແຊບ. And I was like, ອັນນີ້ຄື coffee ເນາະ coffee coffee ອັນນີ້ coffee. Check the date. ອັນນີ້ coffee 21.49, 21.49. ໄປລໍເບິ່ງນ້ຳເຜິ້ງເນາະ ຈັກຢູ່ໃສນ້ຳເຜິ້ງນີ້ ນ້ຳເຜິ້ງທີ່ເຄີຍກິນເນາະ. Oh, right here, honey bee. This is honey bee ທີ່ວ່າເຄີຍກິນເນາະ. ແຄ່ນີ້ This 1959. This is 1959 honey. This ອັນນີ້ທີ່ເຄີຍກິນເນາະ ອັນນີ້ບໍ່ເຄີຍກິນຢູ່ ແຕ່ວ່ານີ້ບໍ່ເຄີຍກິນເນາະ. 8.99, 8.99. ອັນນີ້ຄົນຂາຍລອງເທົ້າເນາະ 14.99 for socks. ວ້າວ 14.99, a lot of socks. ຍາມໜາວຫຼາຍຄົນກໍຊື້ໄປເນາະ ເພາະວ່າໃສ່ຕີນບໍ່ໃຫ້ມັນເຢັນເນາະ. ອັນນີ້ 10.99, 11. Dollar, 8.99. ອັນນີ້ເກີບເນາະ ເກີບຜູ້ຍິງ. This is shoes for men and women, 24.99. This is 36.99, this is 37.99, that means $1. ເພາະວ່າເຂົາເຈົ້າໃສ່ 99 cent, that mean everywhere, that mean business. ເຂົາເຮັດໃຫ້ຄົນສົນໃຈວ່າ low price ເນາະ ຄືໃຫ້ຄົນສົນໃຈວ່າ low price. ທຳມະດາແລ້ວມັນກໍ 36 ທຳມະດາມັນ 37 ເຂົາວ່າ 36.99, that mean 37 plus tax, everything ເນາະ. ເກີບຜູ້ຍິງ ເກີບຜູ້ຊາຍເນາະ. ອັນນີ້ສຳລັບບ່ອນຂາຍເຄື່ອງ ເສື້ອກັນໜາວ ສົ້ງກັນໜາວ ແລ້ວກໍຫຼາຍໆແບບເນາະ ເສື້ອກັນໜາວຫຼາຍໆແບບ. This is jacket ແບບເສື້ອກັນລົມເນາະ 26.99, 16.99. ອັນນີ້ກໍແມ່ນຂາຍດອກໄມ້ເນາະ. ຂາຍດອກໄມ້ ຂາຍມາທີ່ນີ້ ມາໂຮເຊວ. Beef sticks. Do you want some more beef sticks? Some more? ກວ້າງດີເນາະ ເພາະວ່າຄົນຂາຍໂຮເຊວກວ້າງດີ. ຂາຍຂະໜົມເນາະ. This is cookie. This is chip. Yeah, I might get myself a ຄົນຫຼາຍມື້ນີ້ ເພາະວ່າເປັນມື້ພັກເນາະ ພັກ New Year's. ບາງຄົນກໍບໍ່ໄດ້ໄປງານ ບາງຄົນກໍເຮັດການ overtime ເນາະ ກໍ double pay ກໍຫຼາຍໆ ຄົນຫຼາຍເນາະ. ນີ້ກໍຂະໜົມ peanuts ເນາະ ຫຼາຍໆຂະໜົມ ແລ້ວກໍເຂົາເຈົ້າເຮັດປົນກັນເນາະ ຄົນຂາຍຖືກ ບ່ອນນາ 13.99. ມັນເປັນແບບ snack food ກິນຍາມວ່າງ. ບ່ອນຂາຍ peanut peanut. It's 18.99. ທຸກຄົນຫຼາຍ ໂອ້ get to cashier ເນາະ. Lot of people line up for cashier to pay. ຖ້າຈ່າຍເນາະ ຄົນຖ້າຈ່າຍ ເປັນທຳມະດາເນາະ ຄົນຫຼາຍ ຄົນຖ້າຈ່າຍຫຼາຍ. ມື້ນີ້ມື້ holiday ເນາະ ຈົນວ່າເລື່ອງຄືກັນ ຈົນວ່າ ໂອ້ ຄົນຫຼາຍຫຼາຍ. There's a lot of people coming shopping. Yeah, a lot. A lot of people. ເພາະວ່າ holiday ມື້ holiday ເນາະ holiday. ມີຄົນເຊັກຊັນຂາຍ ນີ້ຊິເປັນທາງອອກຂອງເຮົາເນາະ. ອັນນີ້ຄົນ return ທາງອອກ. ໂອເຄ ເຮົາຊິອອກ. ຮູ້ສຶກມາແລ້ວເນາະ ປາແວ່ນເຄື່ອງມາປ່ຽນ. ອັນນັ້ນກໍທາງບ່ອນ parking ຈອດລົດເນາະ. Let's go this way. Yeah. ບ່ອນຈອດລົດ ຄົນຫຼາຍມື້ນີ້ ເພາະວ່າມື້ພັກເນາະ ໃຜໆກໍມາຕະຫຼາດ ມາຊື້ເຄື່ອງ ເພາະວ່າເປັນເຄື່ອງໂຮເຊວນະ. ຖ້າຈະໄປຊື້ຕະຫຼາດນ້ອຍ ມັນເປັນມາຍິກມາຍ່ອຍລະ ມັນແພງ. ຄົນລຽນຄິວເນາະ. ໂອເຄ ນີ້ກໍມາຮອດພະຄິງເນາະ ເພາະວ່າ ແລ້ວຊິໄດ້ປິດຄລິບນີ້ເນາະ ແລ້ວກໍເບິ່ງກັນຄລິບໜ້າ.